ຖືວ່າສະບາຍດີທຸກຄົນເນາະ. ຕອນນີ້ບ່າວບົວຄຳກະຊິມາອັບເດດ ແລ້ວກະຣີວິວ ອັນນັ້ນ ຊ່າງຕີພ້າ ຊ່າງເທົ່າເກົ່າຄົນເດີມ ຄົນດັງເນາະ. ຖືວ່າສີໄມ້ລາຍມື ອອກແບບການຕີເຫຼັກທຸກປະເພດ ເຫຼັກແໜບ ເຫຼັກໃຫຍ່ ເຫຼັກນ້ອຍ ຕີໄດ້ ຄືແບບວ່າຕີເຫຼັກໃຫຍ່ ແລະ ເຫຼັກນ້ອຍ ແລະ ພໍຕີໄດ້ສະບາຍ. ເຮົາຊິມາສຳພາດລາວກ່ອນ. ນີ້ພີ່ນ້ອງ ຊ່າງຕີພ້າ. ອັນນີ້ເຫຼັກການຕີຂອງລາວນີ້ອອກແບບ ຢາກໄດ້ພ້າອີໂຕ້ກໍໄດ້ ຢາກໄດ້ພ້າງອມກໍໄດ້ ຢາກໄດ້ພ້າຄົດເຄັດກໍໄດ້ເບິດເນາະ ພີ່ນ້ອງເຮົາ. ແລ້ວກໍຝາກເຖິງ FC ທຸກໆທ່ານ ຜູ້ໃດສົນໃຈ ມີພ້າຂີ້ໝ້ຽງ ຫຼືວ່າພ້າຄົດ ແລ້ວກໍມີເຫຼັກຄົດເຫຼັກງໍ ຢາກມາຕີໄດ້ເບິດພີ່ນ້ອງ. ນີ້ເພິ່ນກະເປັນຊ່າງເນາະ ຢູ່ທີ່ຈຸດບ້ານປົ່ງ ເມືອງຄົງເຈໂດນ ແຂວງສາລະວັນ. ຖືວ່າທ້າວພໍ່ນີ້ອອກແບບການຕີໄດ້ຫຼາຍແບບ ແຕ່ວ່າລາຄານີ້ ເຈົ້າເອົາຫຼາຍປານໃດຕໍ່ດວງ? 10,000 50,000 10,000 ກີບ. ເຂັນໃດ ເຂັນ 10,000 ກີບ. 50 ເຂັນຫັ້ນ 50. ໂອ້ ມັນເປັນຄືພ້າໃໝ່ເລີຍເດ້. ເຂັນ 50 ເນາະ. ມັນເຮັດອອກແບບ ຄັນຕີອອກໃໝ່ເດ້? ຮະ? ຕີແບບອອກໃໝ່ ຕີໃໝ່ ຕີໃໝ່ ເຫຼັກໃໝ່ ແໜບໃໝ່. 50 ຄືກັນ. 200,000. ຮະ? 200,000. 200,000. ແບບໃໝ່ຂາຍເດ້ວ່ານີ້. ໂອ້ 300,000 ແຕ່ວ່າຊິຕີ ເຂົາໄດ້ໃສ່ໜີ້ສິນງົວ. ແປວ່າເຂັນແບບຫຍັງອະ ຖືວ່າ 50 ເນາະ. 50 ພ້ານ້ອຍກໍບໍ່ເຖິງ ພ້ານ້ອຍໆຄື ແບບໃດ? ໂອ້ ບໍ່ເຖິງເນາະ 10,000 ເນາະ. 35 35. ໂອ້ ຕີແບບເປັນມີດເປັນຫຍັງເດ້? ເປັນມີດ ວ້າຍ ເຫຼັກຂ້ອຍເອງມັນ 50. ໂອ້ ແບບເປັນມີດຫັ້ນບໍ່? ມັນມີໂຕກະແສນໃດ. ຮະ? ເລື່ອງເຫຼັກແໜບບໍ່ໄດ້ ມີໂຕໃຫຍ່. ກະເຄີຍອັນນັ້ນຕີຜີບໍ່? ຕີຜີ ຕີຜີໄດ້ ຕີແບບວ່າໝູ່ເອົາເຫຼົ້າໃຫ້ຫຍັງໃຫ້ກິນ. ບໍ່ມີເດ້. ບໍ່ມີເຫລອ? ໂອ້ ຕີໄດ້ຈັກປະເພດນີ້? ຕາມເຈົ້າມັກ. ມີດກໍຕີໄດ້ບໍ່? ໄດ້ ຕາມເຈົ້າມັກ ເຈົ້າມັກແນວໃດ ໄດ້ ມີດ ປ້າບໍ່ເຮັດໃຫ້. ມີດຂວານໄດ້ໝົດເນາະ. ແບບວ່າຕາມເຈົ້າຂອງເຂົາມັກແລ້ວເວີຍ ຕີໄປບໍ່ຖືກໃຈເຂົາກໍບໍ່ໄດ້. ນີ້ເດີພີ່ນ້ອງ ຜູ້ໃດຢາກມາເຂັນພ້າ ຕີພ້າ ຕີດວງໃໝ່ ດວງໃຫຍ່ ດວງນ້ອຍ ເອົານີ້ ນີ້ເຫັນບໍ່ ລາວຕີເຫຼັກແດງໆນີ້ພີ່ນ້ອງ. ແລ້ວກໍເພື່ອຊິໄດ້ພ້າດວງໜຶ່ງນີ້ກໍໜ້າແຫ້ມຕາເຫຼືອງຫັ້ນແຫຼະພີ່ນ້ອງເນາະ ເພາະວ່າມັນຄວາມຮ້ອນ ແລ້ວກໍມີຂີ້ໄຟໃນຜົງໃສ່ຫູໃສ່ຕາ ລວກມືລວກຂາລວກແຂ້ງເນາະ. ອັນນີ້ໃນການຕີຂອງລາວ ລາວມີເຫຼັກຕະໝູນີ້ສອງອັນ ແລະມີໄມ້ຄ້ອນນ້ອຍອັນໜຶ່ງ ເພື່ອຈະແປງຄົມແປງສັນ ແລ້ວກໍມີເຫຼັກກົ້ນຖັງນີ້ ຊິເປັນລູກລະເບີດແຕ່ກ່ອນເນາະ. ລູກຂອງລູກຫຍັງເກາະ? ລູກ 105 ມັນແຕກແລ້ວບໍ່ຫັ້ນ? ແຕກແລ້ວ. ບໍ່ ຫຼືວ່າບໍ່ທັນແຕກ ດຽວມັນແຕກອີກຕາຍແລ້ວເວີຍ. ແຕ່ງຊົງໃຫ້ບາດ ແລ້ວແລ້ວ. ໂຕນີ້ພ້າໃຜເຖິງ? ລູກຊາຍພ້າຊົມ. ອັນນັ້ນ ຄັນວ່າຕັ້ງຕີນີ້ ມື້ໜຶ່ງຊິໄດ້ຈັກດວງ ແຕ່ວ່າ ເຂັນບໍ່? ເຂັນ 10 ໄດ້ດອກ ເຮັດຫຼິ້ນໆແຫຼະ 10. ຖືວ່າ ຄັນຕັ້ງໃຈເຮັດນີ້ ຖືວ່າໄດ້ມື້ລະລາຍຮັບສອງສາມແສນພຸ້ນເນາະ. ໂອ້ ກວ່າແຫຼະ. ຫາກຕາມຕີນີ້ໄດ້ບໍ່ມື້ລະດວງສອງດວງ? ຊ່າງ ຕີຫັ້ນ ເຂົາມາເຂັນ ເຕັກລະໄມ້. ໂອ້ ເຂົາມາເຂັນ ເຂົາມາເຂັນຫຼາຍກໍໄດ້ຮອດ 10 ພຸ້ນແລ້ວ. ແຕ່ເຊົ້າຫາເພນກໍບ່າຍ 10 ບ່າຍຢູ່ສອງສາມແສນ. ຖືວ່າມາໄລ່ລາຍຮັບເດືອນໜຶ່ງໄດ້ບໍ່ ອັນນັ້ນ 3-4 ລ້ານ? ມັນຄັນຊິໄປເຮັດເປັນອາຊີບ ມັນກໍໄດ້ແຫຼະໝໍນີ້ ມັນຫາກ ມັນບໍ່ມີພ້າ ບໍ່ມີເຫຼັກ ແບບ ໂອ້ ຕີກິນໄປຊື່ໆ. ແຕ່ຜູ້ໃດມາຕີກໍຕີໃຫ້ເນາະ. ໝູ່ບໍ່ຕີຈະເອົາໃສ? ຄັນເຫຼັກໃໝ່ໝູ່ກໍ ເຫັນບ່ອນໃດເຮັດຈັ່ງໃດ ເຫັນບໍ່ ຂ້ອຍຕີເຫຼັກໃໝ່ເຫຼັກແໜ້ນ ເອົາ 300,000 ຂອງພັນຈູບຈະຈັບເດ້. ເຫຼັກແໜ້ນ ເຂົາບໍ່ມັກໄດ້ ຖ້າໝູ່ມາຂາຍ. ມັນບໍ່ເຂົ້າບໍ່ຈູບ ກ້ານຢູ່ກ້ານ. ອັນນັ້ນຝາກ FC ເຖິງພີ່ນ້ອງຕິ ຜູ້ໃດອັນນັ້ນສົນໃຈ ຖ້າເຂົາຢາກມາຮຽນຕີພ້ານຳ ຊິສອນໄດ້ຢູ່ບໍ່ລະ? ໄດ້. ຖືວ່າມັນແບບຄວາມມັກຂອງໃຜຂອງມັນເນາະ ຄືງ່າຍເນາະ. ແມ່ ຜູ້ໃຈຮູ້ ຂ້ອຍນີ້ບໍ່ໄດ້ເດີ. ຄັນບໍ່ຮູ້ແລ້ວກໍບໍ່ໄດ້ເວີຍ ບໍ່ເປັນແລ້ວກໍເຊົານະ ບໍ່ຫວັງ. ຈັກຊິເອົາສັນແນວໃດ ຊິເອົາງອມແນວໃດ ຊິເອົາຄົມແນວໃດຫັ້ນນະ ບັດນີ້ແອ້ວອີກເນາະ. ແອ້ວອີກ. ຈັກຊິເອົາຈັ່ງໃດ ອັນນີ້ຖືວ່າການສະຫງວນມັກເນາະ. ນີ້ ຕິພີ່ນ້ອງ ເພາະມັນແດງ ມັນເປັນຜ້າໃຫຍ່ເດ້ບາດນີ້. ໃຫ້ບໍ່ ເຮັດແດງໆ ແລ້ວກໍມັນຕີ ຕີແລ້ວກໍມາແປງຄົມແປງສັນ. ນີ້ 30 ພັນໄດ໋ນີ້ເນາະ. ຮະ? 30 ປໍໃຫຍ່ເດ້ນີ້. 40. 40. ເອົາໝໍ້ເດ້ ຢາກໄດ້ 50 ເຮົາວ່າ ໂອ້ ທໍ່ດຳ. ເຮົາໄປຊື້ດວງໃໝ່ນີ້ແສນປາຍເນາະ. 180,000 200,000. ອັນນີ້ເຈົ້າ ອັນນີ້ກໍຊື້ 270,000 ຫັ້ນ ເດັກນ້ອຍບໍ່ຫານຈັບເດ້ ຍໍບໍ່ໄດ້ ມັນໜັກ. ໜັກໂພດ. ແຕ່ວ່າຊ່ວງນີ້ເນາະ ກໍຂໍຝາກເຖິງ FC ທຸກໆທ່ານເນາະ ບໍ່ວ່າຊິເປັນທັງພີ່ນ້ອງ ເພື່ອນມິດ ມິດສະຫາຍເນາະ ທີ່ຢູ່ໃກ້ຢູ່ໄກ ຢູ່ໃນ ສປປ ລາວ ແລ້ວກໍບ້ານໃກ້ເຮືອນຄຽງເນາະ ຜູ້ໃດສົນອົກສົນໃຈຢາກໄດ້ມາເຂັນຟ້າ ຕີຟ້າ ຟ້າແຂ້ວ ຫຼືວ່າຟ້າ ເອີ້ນວ່າຫຍັງ ເຂົາເອີ້ນວ່າຟ້າຂີ້ໝ້ຽງເນາະ ຟ້າຂີ້ໝ້ຽງ ຫຼືວ່າຟ້າທີ່ໃຊ້ການບໍ່ໄດ້ ຢາກມາເຂັນ ຫຼືວ່າຢາກມາຊຸບເນາະ ລາຄົມລາຄາກໍຕໍ່ລອງກັນພີ່ນ້ອງເຮົາເນາະ ແລ້ວກໍຂໍຝາກເຖິງ FC ທຸກໆທ່ານທີ່ມາອຸດໜູນລາວຫາລາຍໄດ້ ກໍຄືຊື້ກິນຢູ່ປາກທ້ອງເນາະ ຊື້ກາເຟ ຊື້ປາແດກແປ້ງນົວໄດ້ ສະແດງໃຊ້ງ່າຍເນາະ. ສະນັ້ນຝາກເຖິງຜູ້ໃດຢາກມາເຂັນຟ້າຕີຟ້າເດີພີ່ນ້ອງເດີ ທັງພີ່ນ້ອງເຮົາ ຜູ້ໃດຖືກອົກຖືກໃຈກໍຂໍໃຫ້ກົດໄລກົດແຊ ອາຊີບເນາະ ອາຊີບຂອງໂບລານເນາະ. ອາຊີບ ແຕ່ຄວາມມັກຂອງຄົນເດ້ ແຕ່ລະຄົນມັກບໍ່ຄືກັນເດ້ເນາະ ບາງຄົນກະສານຫວດ ບາງຄົນກະສານກະຕິບກະຕ່າ ບາງຄົນກະລ້ຽງເປັດລ້ຽງໄກ່ ລ້ຽງໝູລ້ຽງແບ້ເນາະ ບາງຄົນກະເສຍຫຍ້າຄ່າຫຸ່ນອອກໄປແຕ່ເດິກ. ໄດ້ແຫຼມແລ້ວລະວ່າມັນງາມບໍ່? ນີ້ ເຫັນບໍ່ນີ້ ນີ້ ເຖົ້າແມ່ນີ້ກໍໄປແຕ່ເດິກພຸ້ນ. ຫາເຫັດປວກນີ້ເດີ ອອກແລ້ວ. ສະນັ້ນແຫຼະ ບ່າວບົວຄຳກໍບໍ່ມີຫຍັງຫຼາຍເນາະ ກໍຂໍຂອບອົກຂອບໃຈນຳພີ່ນ້ອງເຮົາທຸກໆທ່ານເນາະ. ນີ້ເພິ່ນເອົາຫຍັງລະຫັ້ນ? ຮະ? ເອົາງອມບໍ່ ຫຼືເອົາຫຍັງນີ້ບັດນີ້? ເອົາງອມ. ນີ້ພີ່ນ້ອງ ທີ່ ນີ້ເອົາງອມແລ້ວເອົາສັນອີກ ບາດນີ້ເອົາຄົມນີ້ເກ່ຍເອົາບໍ່ ຫຼືຈັ່ງໃດ? ເກ່ຍເອົາ ເກ່ຍເອົາເນາະ. ໂອ້ ເຮົາຊິໄປຊື້ແນວເກ່ຍອີກ ໂອ້ ກໍເບິດຫຼາຍເນາະ. ຫຼາຍ ລົງທຶນ. ເພື່ອຊິໄດ້ເງິນໜ້ອຍໆ ເອົາກະຢ່າມັນ ພໍແຮງແລ້ວເພື່ອໄດ້ເງິນ. ບາງຄົນກໍມັກບໍ່ຄືກັນເດີພີ່ນ້ອງເດີ. ບາງຄົນກໍມັກໄປເສຍຫຍ້າແຕ່ເດິກ ບາງຄົນກໍມັກໄປຫາກິນ ບາງຄົນກໍມັກບໍ່ຄືກັນ ບາງຄົນກໍມັກກິນເຫຼົ້າກິນເບຍ ບາງຄົນກໍມັກຜູ້ສາວນ້ອຍ ມັກຜູ້ສາວໃຫຍ່ເນາະ ບາງຄົນກໍມັກດື່ມກາເຟຢູ່ໃນຮ້ານເນາະ. ຄວາມມັກຂອງຄົນບໍ່ຄືກັນເນາະ. ອັນນີ້ບາງຄົນ ການອາຊີບກໍຄືກັນກັບວ່າ ການທີ່ມີສີໄມ້ລາຍມື ບາງຄົນກໍສ້ອມແປງລົດຈັກ ບາງຄົນກໍແປງລົດໃຫຍ່ ບາງຄົນກໍຕັດຫຍິບ ບາງຄົນກໍຮ້ານປຸງແຕ່ງອາຫານ ບາງຄົນກໍເຮັດຫັ້ນເຮັດນີ້ ມັກບໍ່ຄືກັນເດີພີ່ນ້ອງ. ແລະເຮັດຫຍັງກໍຢ່າ ຂໍພຽງແຕ່ມີລາຍຮັບ ແລ້ວກໍເທົ່າສູ່ຄອບຄົວ ພໍໄດ້ຊື້ປາແດກແປ້ງນົວກິນເນາະ. ຄັນເວົ້າເລື່ອງທຸລະກິດໃຫຍ່ ເພິ່ນກໍເວົ້າເລື່ອງການຄ້າການຂາຍ ການລົງທຶນເນາະ. ອັນນີ້ເຮົາກໍບໍ່ໄດ້ລົງທຶນພໍປານໃດ ເຮົາກໍລົງທຶນດ້ວຍເຫື່ອດ້ວຍແຮງ ຖືວ່າໄດ້ມື້ລະແສນສອງແສນກະຢ່າ ພໍໄດ້ກິນຢູ່ປາກທ້ອງ. ເອົາ ພີ່ນ້ອງ ເອົາ ຝາກເຖິງ FC ແດ່ເດີ ທຸກໆທ່ານ.